ໄດ້ ໄດ້ ວ່າເຈົ້າກໍມາຢືນຢູ່ນີ້ ເອົາຮູບບໍ່? ຖ່າຍຮູບກັບເພິ່ນກ່ອນ. ເອົາຮູບໄປກ່ອນເນາະ. ເອົາຮູບໄປກ່ອນ. ແຕ່ວ່າລຸ້ນນີ້ເນາະ. ໃຫ້ເພິ່ນເອີ້ນຂວັນມາເດ້. ມາເດີ ກ່ອນເດີເນາະ. ເນາະ. ໂອເຄ. ແຕ່ຄືຊິຊື້ແທ້ເດ້. ຊື້ເລີຍ. ແບບໃດ? ແມ່ນໆ ສ່ຳພວກແບບເວັບໄອແບບນີ້ເລີຍ. ຕ່າງແຕ່ວ່າຮູບຊົງເນາະ. ແມ່ນ ຕ່າງແຕ່ຊົງມັນ ແຕ່ວ່າລຸ້ນນີ້ມັນຈະມີສອງລາຄາເດີ. ຕົວນີ້ລາຄາເທົ່າໃດ? 48,000 ກັບ 52,000 ເປັນລຸ້ນນີ້. ອໍ 48,000 ແຕ່ວ່າໂຕ 52,000 ແລ້ວມັນຈະເປັນລຸ້ນແບບອັນດິສເບຣກ ແຕ່ວ່າມັນຈະມີຈານແບບນີ້. ອໍ ຕົວນີ້ບໍ່? ແມ່ນໆ. ຄວາມໝາຍກໍຄືຕົວນີ້ເນາະ. ແມ່ນ ມັນຈະມີຈານແບບນີ້ ແຕ່ຖ້າເປັນລຸ້ນກາບແລ້ວມັນຈະບໍ່ມີບາດນີ້. ອໍ ໄປ ເອົາເລີຍ ເອົາເລີຍ. ໄດ້ ໄດ້. ມີຢູ່ ມີລຸ້ນຢູ່ ເພາະວ່າ ລຸ້ນໃນໃຈ. ເບິ່ງໄວ້ແລ້ວຊີ້ນະ. ມື້ນີ້ນະຄືເປັນມື້ທີ່ແບບມາເອົາລົດມື້ນີ້ນະ. ຕົວນີ້ນະ 25,000 ເນາະ. ໂດຍ. 25,000 ຖ້າເປັນເງິນກີບນະ ມື້ນັ້ນນະເພິ່ນເວົ້າວ່າ 17 ລ້ານບໍ່? 17 ລ້ານເນາະ. ຄືເກົ່າ ມື້ນີ້ກໍ 17 ລ້ານຄືກັນ. 17 ລ້ານຄືເກົ່າເນາະ. ແມ່ນ 4 ລ້ານ 5 ແສນເນາະ. ແມ່ນ ແຕ່ມື້ນີ້ຈະຫຼຸດໃຫ້ ເພິ່ນຫຼຸດໃຫ້ພີ່ນ້ອງເອີຍເນາະ. 14 ລ້ານຖ້ວນ. ອັນນີ້ 10 ລ້ານພີ່ນ້ອງເອີຍເນາະ. 10 ລ້ານ ໜຶ່ງ ສອງ ສາມ ສີ່ ມາໄວ້ກໍໄດ້ເນາະ. ເອົາອາຍຸມາຖ່າຍກ່ອນກໍໄດ້. ໂດຍ ໂດຍ. ເສື້ອພ້ອມ. ເອີຍ ກ່ອນນີ້ ໄປເດີ ເມືອກ່ອນເດີ. ປາໂທ້ ເອົາກັນເນາະ. ໂຊກດີ ໂຊກດີ. ໂອ້ຍ ກະຈຸດມື ສຽງແໜ້ນຄັກອີ່ຫຼີເນາະ. ໂອ້ຍ ບໍ່ເປັນຫຍັງດອກ. ເຮັດໄປກ່ອນເນາະເດີ. ມັນໄປກໍ່ລົດໃໝ່ແລ້ວອີກ ແພງອີກແລ້ວເນາະ. ຕົວຂີ່ໄປຮອດເຮືອນເຮົາເລີຍ ຈະເປັນຫຍັງອີກເນາະ. ໂດຍ. ອ້າວ ພີ່ນ້ອງເອີຍເນາະ ມື້ນີ້ກະມາພົບພໍ້ກັນຢູ່ໃນລົດເດີ ພີ່ນ້ອງເດີ. ກາບສະບາຍດີ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍເນາະ. ພົບພໍ້ກັບຊ່ອງບ່າວແສນອີກແລ້ວ ພີ່ນ້ອງເອີຍເນາະ. ເອົາ ພົບພໍ້ກັນມື້ນີ້ ພີ່ນ້ອງເອີຍ ທາງບ່າວແສນເນາະ ຢູ່ຕະຫຼາດເດີ ພີ່ນ້ອງເດີເນາະ ຢູ່ຕະຫຼາດເຊໂນ ເມືອງອຸທຸມພອນ ແຂວງສະຫວັນນະເຂດ ພີ່ນ້ອງເອີຍເນາະ. ຄືຕອນນີ້ກະຢູ່ນີ້ແຫຼະ ດຽວບ່າວແສນຊິກັບກ້ອງນີ້ເນາະ. ຢູ່ຕະຫຼາດ ພີ່ນ້ອງເອີຍ ປະມານນີ້. ມື້ນີ້ມາຊື້ລົດເດີ ພີ່ນ້ອງເດີ ຊື້ລົດຈັກ ພີ່ນ້ອງເອີຍເນາະ. ໃຜຊິໂຊກດີ ຕິດຕາມເບິ່ງນຳກັນອີກ ພີ່ນ້ອງເອີຍເນາະ. ມີຜູ້ໂຊກດີຊິໄດ້ຮັບຂອງຂວັນປີໃໝ່ໃນມື້ນີ້ ພີ່ນ້ອງເອີຍ. ຕິດຕາມລຸ້ນຊົມເບິ່ງນຳກັນວ່າຈະແມ່ນໃຜ ພີ່ນ້ອງເອີຍເນາະ. ໄປຕິດຕາມເບິ່ງນຳກັນ. ກ່ອນອື່ນກະຂໍຂອບບຸນຂອບຄຸນທາງຜູ້ຫຼັກຜູ້ໃຫຍ່ເນາະ. ທາງ ຍັງບໍ່ເວົ້າອອກຊື່ຜູ້ໃຫຍ່ດອກເນາະ ດຽວເພິ່ນຊິຮູ້ຈັກກ່ອນ ພີ່ນ້ອງເອີຍເນາະ. ກ່ອນອື່ນກະຂໍຂອບບຸນຂອບຄຸນຜູ້ໃຫຍ່ທີ່ໄວ້ວາງໃຈ ແລະກະໃຫ້ທາງບ່າວແສນເປັນສະພານບຸນໃຫ້ໃນຄັ້ງນີ້ອີກ ພີ່ນ້ອງເອີຍເນາະ. ກະຂອບບຸນຂອບຄຸນຫຼາຍໆ ພີ່ນ້ອງເອີຍເນາະ ທີ່ວ່າເພິ່ນສະໜັບສະໜູນຊ່ອງມາໂດຍຕະຫຼອດ ແລະກະຢູ່ໃນເບື້ອງຫຼັງຕະຫຼອດເນາະ ຊ່ອຍເຫຼືອຄົນທຸກຄົນຍາກມາໂດຍຕະຫຼອດ ພີ່ນ້ອງເອີຍ. ກະຂໍຂອບບຸນຂອບຄຸນທາງແມ່ເພິ່ນຫຼາຍໆ ກະຂໍໃຫ້ຢູ່ດີມີແຮງເດີເນາະ ສຸຂະພາບຮ່າງກາຍແຂງແຮງ ປາສະຈາກໂລກໄພໄຂ້ເຈັບທັງປວງເດີເນາະ. ທາງແມ່ເພິ່ນຊົດຊ່ອຍຄົນທຸກຄົນຍາກເນາະ ກະຂໍໃຫ້ບຸນຮອດຍອດເຖິງທາງແມ່ ຂໍໃຫ້ແມ່ເພິ່ນລ່ຳເພິ່ນລວຍ ໃຫ້ຢູ່ດີມີແຮງເດີເນາະ. ຄິດສິ່ງໃດປາດຖະໜາສິ່ງໃດ ຂໍໃຫ້ໄດ້ສົມດັ່ງປາດຖະໜາເນາະ ສົມພອນສົມປາດຖະໜາເດີ ຂໍໃຫ້ອາຍຸໝັ້ນຂວັນຍືນ ມີແຕ່ຄວາມສຸກຄວາມຈະເລີນເນາະ ທັງຄອບທັງຄົວເດີເນາະ. ໄປມາທາງໃດກະໃຫ້ຄຸນພະຄຸນເຈົ້າປົກປັກຮັກສາຄຸ້ມຄອງໃຫ້ຢູ່ດີມີແຮງເນາະ. ໄປເບິ່ງຊົມນຳກັນ ພີ່ນ້ອງເອີຍເນາະ ວ່າຈະເອົາແບບໃດມື້ນີ້ເນາະ. ເອົາ ພີ່ນ້ອງເອີຍເນາະ ເປີດພາບມາກະຢູ່ໜ້າຮ້ານດຶກມໍເຕີ ພີ່ນ້ອງເອີຍ ເຊໂນເນາະ. ໂຕ ທາງນີ້ກຳລັງຫຍັງເດ້ເນາະ. ສະບາຍດີເດີ. ໃຫ້ໄດ້ແລ້ວບໍ່? ໄດ້ຍັງນະ? ຮະ? ໄດ້ຍັງນະ? ໄດ້ຄັນທີ່ມັກທີ່ໃຈແລ້ວບໍ່? ໂອ້ຍ ວ່າເດີ ຢາກໄດ້ ມັນກໍຢາກໄດ້ພຸ້ນແຫຼະ. ເຈົ້າຊິບໍ່ວ່າເບຍນີ້ເຫັນໄດ້ມີບໍ່ແຮງເດ້. ໂອ້ຍ ໃຫ້ອີກນີ້ກໍເປັນຫຍັງ. ຫຼາຍຄັນໂພດ ຊິຂີ່ໄດ້ໃດ. ຄັນນັ້ນໃຫ້ເມຍໄປຂາຍ. ຟັງຂ້ອຍເວົ້າກ່ອນ ຟັງຂ້ອຍເວົ້າໄປ ເນາະ. ຄັນນັ້ນໃຫ້ເມຍໄປຂາຍຕະຫຼາດນ້ອຍເດ້. ຄັນໜຶ່ງກໍຜົວຂີ່ໄປວຽກ. ບໍ່ຫຼາຍດອກ ເອົາມາເລີຍກໍໄດ້. ປັນຂ້ອຍນຳແດ່ ເຈົ້າກໍໄດ້. ມັນເລືອກຫຼາຍຄົນເລີຍ ເນາະ. ມີແຕ່ຜູ້ຢາກໄດ້ບາດນີ້ຕິ. ພໍກ່ອນ ພໍກ່ອນ ສະຫຼາຍຂ້ອຍກ່ອນ. ເອົາ ສະຫຼາຍໃຫ້ເຈົ້າເບິດກ່ອນມື້ນີ້ເນາະ. ເອົາ ໂດຍ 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 ໂດຍ. ເວົ້າຫຍອກກັນຊື່ໆ ພີ່ນ້ອງເອີຍເນາະ. ຖາມເຈົ້າພຸ້ນແຫຼະເນາະ. ດຽວຢູ່ວ່າເຂົ້າຮ້ານລົດນີ້ແຫຼະ. ໄປໃຫ້ເພິ່ນທາງແນະນຳມັນ ມື້ນີ້ບໍ່ ເບິ່ງກ່ອນເນາະ. ເພິ່ນບໍ່ໄດ້ໃສ່ໝວກ. ໃສ່ໄມໃຫ້ແດ່. ບໍ່ເຂີນກ້ອງແລ້ວວ່າມື້ນີ້ເນາະ. ຈຳເປັນໄດ໋ມື້ນີ້ ເພາະວ່າບໍ່ມີຄົນດຶງຄັກເລີຍ. ໂດຍ ປາໂຕ ໂຕນີ້ ເອົາເປັນລົດໄທລົດມາເລເນາະ. ເອົາເປັນມື້ນີ້ບໍ່? ເອົາໄທເລີຍຄືເກົ່າ. ເລືອກເບິ່ງກ່ອນ ເລືອກເບິ່ງກ່ອນ ເລືອກເບິ່ງກ່ອນ. ມີແຕ່ຢາກໄດ້ລຸ້ນໃດ ດຽວເຂົ້າມາເບິ່ງທາງໃນເລີຍເດີ. ຂອບໃຈ ຂອບໃຈ. ໂດຍ. ພີ່ນ້ອງເອີຍເນາະ ລາຄາຍັງຄືເກົ່າບໍ່? ລາຄາຍັງຄືເກົ່າ ຂາຍໃຫ້ຄືເກົ່າເລີຍ. ເອົາເລີຍ. ແມ່ນ ຈະເປັນ 125 125 ເມກ ຫຼືວ່າ ສີນີ້ງາມ. ຈະເອົາລຸ້ນນີ້ໄດ້ບໍ່? ຢາກໄດ້ຄັນນີ້ນະວ່າຊັ້ນ ເນາະ. ເອົາລຸ້ນນີ້ເລີຍເປັນຫຍັງ ຫຼືວ່າຈະເອົາເປັນແກນຟີລາໂນ? ຢາກໄດ້ຄັນນີ້ບໍ່? ແມ່ນ. ໂອ້ ຊື້ໃຫ້ເລີຍນະ ຊື້ໃຫ້ແນ່ນະ ເນາະ. ຊື້ໃຫ້ແລ້ວເນາະ. ຂ້ອຍຊິບອກໃຫ້ໄດ້ເດ້ ໄດ້ ມາ ເງິນມາວ່າຊັ້ນ. ຂ້ອຍຊື້ໃຫ້ໄດ້ກໍແນວເອົາເງິນມາໃຫ້ຂ້ອຍ. ຢູ່ກັບໝວກ. ສະບາຍດີເດີ. ໂດຍ ໂຕນີ້ເທົ່າໃດກໍລາຄາ? ຈະຢູ່ເປັນລຸ້ນ ມັນບໍ່ຍ້ອນແສງບໍ່ ຊິແປງນະ? ແມ່ນໆ ບໍ່ຍ້ອນ. ຜູ້ເຈົ້າຍັງບໍ່ຢູ່ທາງເບິ່ງນະ. ເຈົ້າຕ້ອງ ມັນຖືກມຸມເລີຍເນາະ. ເຈົ້າບອກລາວນີ້ ມື້ນີ້ບໍ່ ຈະເປັນລຸ້ນ ຕາກ້ອງຫັ້ນນະ ໃຫ້ຕາກ້ອງມັນໄປຢູ່ທາງນັ້ນນະ. ເປັນລຸ້ນຣີໂມດ ຈະຢູ່ 88,000. 88,000. ໂດຍ ເປັນລຸ້ນຣີໂມດເດີ. ເປັນລຸ້ນກະແຈ ລຸ້ນກະແຈແຫຼະ ຈະຢູ່ 83,000. ແມ່ນເປັນລຸ້ນຣີໂມດ ບໍ່ມີກຸນແຈ. ໃຫ້ເມຍຂີ່ໄປສົ່ງລູກສົ່ງຫຍັງນີ້ຄັກເດ້. ໂອ້ ມັນກໍຄັກຢູ່ແຫຼະເນາະ. ຂີ່ໄປໂຮງຮຽນ ຊື້ໃຫ້ລູກຂີ່ໄປໂຮງຮຽນ. ຂີ່ໄປໄຮ່ໄປນາກໍໄດ້ແລ້ວວະເນາະ. ໄດ້ຢູ່. ລົດງາມ ຂີ່ໄປນາຕິ. ຄັກ ມັກໄດ້ສີເທົາໆ. ໂອ້ຍ ກໍໄດ້ແຕ່ມັກຊື່ໆແຫຼະເນາະ. ມັກກໍໄດ້ແຕ່ມັກຊື່ໆແຫຼະ. ໂອ້ ມາແລ້ວກໍເອົາເລີຍ ເປັນຫຍັງ. ເອົ້າ ມາໃໝ່ບໍ່ໂຕນີ້? ເປັນສະກູບປີ້ ເຫັນແທ້ນີ້. ເປັນລົດສະກູບປີ້ຄ້າຍໆກັນກັບໂຕນີ້ ແຕ່ວ່າຕ່າງແຕ່ຈັກມັນ. ລາຄາເທົ່າໃດໂຕນີ້? ກໍຈະຢູ່ 76,000. 76,000. ບໍ່ ຫຼຸດຈາກໂຕນີ້ເນາະ. ຫຼຸດຈາກໂຕນີ້. ອໍ ໂຕນີ້ຈະ 80,000 ເນາະ. 80,000 ໝື່ນປາຍ. ສີນີ້ແຫຼະນີ້ ມັກສີນີ້ຂ້ອຍ. ເອົາສີນີ້ເລີຍ. ອໍ ສີນີ້ເລີຍ. ມັກສີນີ້ ເອົາສີນີ້ເລີຍວ່າຊັ້ນ. ນີ້ເລີຍ ມັກສີນີ້. ເອົາລຸ້ນໃດພິເສດ ອັນ 87,000 ກໍໄດ້ນີ້ນະ. ລຸ້ນນີ້ນະ ເປັນລຸ້ນຣີໂມດ. ໄປ ຖ່າຍຮູບກ່ອນ. ໄດ້ ໄດ້. ວ່າເຈົ້າກໍມາຢືນຢູ່ນີ້. ເອົາຮູບບໍ່? ຖ່າຍຮູບກັບເພິ່ນກ່ອນ. ເອົາຮູບໄວ້ກ່ອນເນາະ. ເອົາຮູບໄວ້ກ່ອນ. ໂດຍ ລຸ້ນນີ້ເນາະ. ເພິ່ນເອີ້ນ ໃຫ້ເພິ່ນເອີ້ນຂວັນມາເດ້. ມາຢືນກ່ອນເດີເນາະ. ເນາະ. ໂອເຄ. ນີ້ຄືຊິຊື້ແທ້ຕິ. ຊື້ເລີຍ. ເອົາຄັນນີ້ດີບໍ່? ເຈົ້າຊິຊື້ໃຫ້ຂ້ອຍດີບໍ່? ອັນນ່າເນາະ ເວົ້າຂ້ອຍຈົນໄປບໍ່ເປັນ. ເວົ້າບໍ່ໄດ້ມື້ນີ້. ນີ້ຜູ້ໂຊກດີມື້ນັ້ນລະ. ແມ່ນ. ໂອ້ຍ ມື້ນີ້ຫາເພິ່ນໃສ່ແວ່ນມາແລ້ວ ຈື່ເພິ່ນໄດ້ມື້ນີ້. ບໍ່ຈື່ເພິ່ນເນາະ. ແສນມັນຍັງຄືນີ້ ນີ້ ຈີອອໂນ. ຈີອອໂນ. ແມ່ນ. ເດີ ກົດໄດ້ຢູ່ຕິນີ້. ກົດໄດ້ ກົດໄດ້. ຕົວນີ້ ຄັນເປັນຄລິກ ເອົາໂບນີ້ ເອົາໂບບໍ່? ໂດຍ. ໂອ້ຍເນາະ. ຢູ່ 88,000. ຄຳວ່າລົດນີ້ໄດ້. ໂຕນີ້ນະ ໂຕນີ້ນະ ລາຄາຍັງຄືເກົ່າບໍ່ໂຕນີ້? ຍັງຄືເກົ່າ ແສນປາຍຄືເກົ່າ. ແສນສິບ. ຈີອອໂນ. ຈີອອໂນ. ຈະມີສີມາໃໝ່. ບໍ່ແລ້ວກໍຄືລົດສະໄໝນີ້ ເລື່ອງໝ່ອງວາງເຄື່ອງວາງຂອງນີ້ແມ່ນຢູ່ໃນເບາະເນາະ ໃຫຍ່. ແມ່ນ. ກວ້າງ ແຕ່ຍັງເປັນຕະກູນຮອນດ້າຄືເກົ່າ. ຮອນດ້າ. ຮອນດ້າຄືເກົ່າ. ຄັນຄືອັນນີ້ຈະເປັນຢາມາຮາເດີ. ໂຕນີ້ຢາມາຮາໂຕນີ້ເນາະນີ້. ຄົນ ຮອນດ້າ ຮອນດ້າ. ຕ້ອງມາຫ້າຄົນ. ໂອ້ຍ ຕ້ອງມາຫົກເດ້ເຮີ້ຍ. ຢາມາຮາ ຕ້ອງມາຫົກ. ຕ້ອງມາຫ້າຄົນ. ກໍໄດ້ຢູ່ນະ. ຕ້ອງມາຫົກ. ຢາມາຮາເດ້. ຢາມາຮາ. ກໍແມ່ນຄືອ້າຍເດ້ເນາະ. ງາມ ງາມບໍ່ເລື່ອງລົດ? ຫຼືວ່າຊິເອົາເປັນແບບອ້າຍຄື ເກົ່າ ມີແຕ່ຄັນງາມໆ ພີ່ນ້ອງເອີຍເນາະ ຈະມີສີປອນນຳທາງໜ້າ. ມື້ນັ້ນນະ ມາມື້ນັ້ນນະ ແບບໄອ ມື້ນັ້ນນະ ໄດ້ເປັນສີແດງ ບໍ່ມີສີຫຍັງ ບໍ່ມີສີຟ້າເນາະ. ສີຟ້າ ແມ່ນ ເພາະວ່າລົດຍັງບໍ່ເຂົ້າ. ໂຕນີ້ເປັນເວັບໄທບໍ່? ແມ່ນ ເວັບ 100 ເວັບໄທຢູ່ 52,000 ເວັບ 100 ແຕ່ວ່າມັນກໍ 10 ຄືກັນນັ້ນແຫຼະເນາະ. ເວັບ 110 ແມ່ນ ເພາະວ່າມັນອັບຈາກລຸ້ນເກົ່າ ລຸ້ນເກົ່າຈະເປັນເວັບ 100. ແຕ່ກ່ອນນະເວັບ 100 ອີ່ຫຼີເນາະ. ແມ່ນ. ໂຕນີ້ບໍ່ແມ່ນເວັບ 100 110 ເປັນ 110 ເພາະວ່າຈັກມັນແຮງຂຶ້ນມາກວ່າເກົ່າລຸ້ນນີ້ນະ. ແຕ່ວ່າຈັກ ສະແດງວ່າແຮງສ່ຳກັນກັບອັນເວັບໄອ. ແມ່ນໆ ສ່ຳພວກແບບເວັບໄອແບບນີ້ເລີຍ. ຕ່າງ ແຕ່ວ່າຕ່າງ ແຕ່ວ່າຮູບຊົງເນາະ. ແມ່ນ ຕ່າງແຕ່ຊົງມັນ ແຕ່ວ່າລຸ້ນນີ້ມັນຈະມີສອງລາຄາເດີ. ໂຕນີ້ລາຄາເທົ່າໃດ? 48,000 ກັບ 52,000 ຖ້າເປັນລຸ້ນນີ້. ອໍ 48,000 ແຕ່ວ່າໂຕ 52,000 ແລ້ວມັນຈະເປັນລຸ້ນແບບອັນດິສເບຣກ ແຕ່ວ່າມັນຈະມີຈານແບບນີ້. ອໍ ໂຕນີ້ບໍ່? ແມ່ນໆ. ຄວາມໝາຍກໍຄືໂຕນີ້ເນາະ. ແມ່ນ ມັນຈະມີຈານແບບນີ້ ແຕ່ຖ້າເປັນລຸ້ນກາບແລ້ວມັນຈະບໍ່ມີແບບນີ້. ອໍ ມັນຈະເປັນແບບ ເປັນແບບຊົງແບບລຸ້ນດຳເລີຍ. ດຳເບຣກເນາະ. ແມ່ນ ດຳເບຣກ ມັນຈະບໍ່ແມ່ນ ໂຕນີ້ ເພາະວ່າໂຕນີ້ຈະເປັນຊົງລຸ້ນດິສ. ແຕ່ວ່າລຸ້ນນີ້ນະ ບໍ່ມີແມັກໂຕນີ້ເນາະ. ແມ່ນ. ມັນມີສອງລຸ້ນ. ງາມໆ ແບບນີ້ກໍງາມເນາະ. ຫຼືວ່າຊິເອົາເປັນລຸ້ນນີ້ບໍ່? ໂຕ ສີແດງໄດ້ເລີຍ ງາມເລີຍ. ແມ່ນ ເພາະວ່າລຸ້ນນີ້ມັນຈະມີສີມາໃໝ່ ມັນເປັນສີປອນ ສີປອນແບບລຸ້ນເວັບໄອແບບນັ້ນ ເປັນສີປອນ. ບັດໂຕນີ້ມາເລໂຕນີ້ເນາະ. ແມ່ນ ຈະເປັນມາເລ. ມາເລນີ້ ຖ້າໂຕນີ້ນະ ລາຄາແມ່ນ ຄືເກົ່າເລີຍ 25,000. 25,000 ເນາະ. ແມ່ນ. ລົດໄດ້ຢູ່ແລ້ວວ່າ ຄັນເອົາກະ ອັນນີ້ລາຄາພິເສດ 25,000 ເພາະວ່າລາຄາໜ້າຮ້ານຂາຍຢູ່ 27,000. ຕ່າງກັບເວັບໄອເລີຍເນາະ. ຄືກັນເນາະ. ແມ່ນ ຄືກັນ ເພາະແຕ່ວ່າຈັກມັນຊື່ໆ ເວັບໄອຜູ້ໃດເນາະ. ຄືກັນ. ໂອ້ ສີນີ້ກໍຄັກເນາະ. ກໍເປັນແບບລຸ້ນໜ້າ ລຸ້ນໜ້າເຮືອນກັບລົດໄທຄືກັນ. ເພິ່ນມາເອົາຄັນໃດອີກມື້ນີ້? ມາເອົາຄັນໃດອີກເຈົ້າມື້ນີ້? ໂອ້ ມື້ນີ້ເອົາແກນໂລດແຫຼະມື້ນີ້. ເອົາຕົວໃໝ່ບໍ່? ອໍໂຕ້ບໍ່? ໂອໂນ່ບໍ່? ເອົາໂອໂນ່ບໍ່? ເອົາອໍໂຕ້ບໍ່? ເອົາອໍໂຕ້ເລີຍເປັນຫຍັງ? ແມ່ນ. ບໍ່ແມ່ນໄວ້ຕົວເທິງນະ ເທິງບໍ່? ເຈົ້າ ເອີ ກໍໄດ້ ກັນມາຖາມຂ້ອຍ ຜູ້ຊິເອົາດີພີ່. ໂອ້ ນີ້ເອົາ ຊິເອົາ. ນີ້ ຜູ້ຂ້ອຍຊິເອົາສອງຄັນນີ້. ໂອ້ ແໝ ມື້ນີ້ເພິ່ນກໍຊິເອົາແມັກຄືເກົ່າ. ໂອ້ ມີແຕ່ຜູ້ຊິເອົາລົດບາດນີ້ເນາະ. ເຈົ້າຈຳໄດ້ແລ້ວວ່າໄປອີຫຍັງ ຕັງຫວາຍລຳຖ້ວຍນະ. ຊຸມເຈົ້າໃສ່ 100,000 ຂ້ອຍໃສ່ 200,000 ເນາະ. ກິນປຽບຂ້ອຍໂພດ ໃສ່ນ້ຳມັນກະ ໃຫ້ຂ້ອຍໄດ້ປະຢັດນຳໝູ່ນີ້. ເອີເນາະ ກະໄດ້ແຫຼະ ກະ ບໍ່ຕ່າງກັນດອກເຮົາ. ເອີ ເປັນຫຍັງເນາະ. ງາມ ງາມ ງາມ. ລຸ້ນໃດກະ ມື້ນີ້ເອົາສີນີ້ເລີຍ ເອົາສີນີ້ເລີຍເປັນຫຍັງ? ແມ່ນ. ໄປຊະພີ່ນ້ອງເອີຍເນາະ ມີແຕ່ວ່າເວົ້າໄປຫຼາຍກະມັນກະແຮງຍືດຍາວ ເພາະວ່າເລື່ອງລາຄາລົດເຮົາກະຖາມມາແລ້ວເນາະ. ຖາມມາຫຼາຍເທື່ອແລ້ວຫັ້ນນະພີ່ນ້ອງເອີຍເນາະ. ມີແຕ່ວ່າກະລາຄາກະເທົ່າເກົ່າເນາະ ປົກກະຕິຄືເກົ່າແມ່ນບໍ່? ອໍ ແຕ່ວ່າ ລຸ້ນໃດເດ້? ພຸ້ນແຫຼະ ພຸ້ນປະ ໄປ. ເອົາເລີຍ ເອົາເລີຍ. ໄດ້ ໄດ້. ເອີ ມີຢູ່ ມີລຸ້ນຢູ່ ເພາະວ່າ ລຸ້ນໃນໃຈ. ເບິ່ງໄວ້ແລ້ວຊີ້ນະ. ມື້ນີ້ນະ ຄືເປັນມື້ທີ່ແບບມາເອົາລົດມື້ນີ້ນະ. ໂຕນີ້ນະ 25,000 ເນາະ. ໂດຍ. 25,000 ຖ້າເປັນເງິນກີບນະ ມື້ນັ້ນນະ ເພິ່ນເວົ້າວ່າ 17 ລ້ານບໍ່? 17 ລ້ານເນາະ. ຄືເກົ່າ ມື້ນີ້ກໍ 17 ລ້ານຄືກັນ. 17 ລ້ານຄືເກົ່າເນາະ. ແມ່ນ. ແຕ່ວ່າຍັງບໍ່ທັນໄດ້ລົດ ຍັງບໍ່ທັນໄດ້ລົດລະວ່າ ມື້ນັ້ນວ່າເພິ່ນເວົ້າລາຄາເຕັມບໍ່? ອັນມື້ນັ້ນກໍລົດພິເສດ ອໍ 25 ຄືກັນ ແຕ່ວ່າລູກຄ້າປະຈຳເຮົາຫຼຸດໃຫ້ ບໍ່ຍາກ. ນີ້ຈະເປັນລຸ້ນໃດ? ຈະເປັນມາເລຄືກັນ ແຕ່ວ່າຈະເປັນຊົງແບບເວັບ 100 ລຸ້ນນີ້ນະ. ແມ່ນ ມັນຈະເປັນຈັກ 100 ຈັກ 100 ຄາດຄູ່. ເບິ່ງ ດຽວສົ່ງໃຫ້ທາງຜູ້ໃຫຍ່ເພິ່ນເບິ່ງອີກເທື່ອໜຶ່ງກ່ອນ ວ່າຊິເອົາສີໂຕໃດກັນແນ່ນະ ແບບວ່າ ຢ້ານວ່າເພິ່ນແບບວ່າ ໃຫ້ເພິ່ນເລືອກນຳກ່ອນເນາະ. ໂດຍ ໄດ້ ໄດ້ ຈະມີສາມສີລຸ້ນນີ້. ແດງ ຊຳ ດຳ ເອົາລົດລາວກໍແດງຢູ່ເດ້. ມັນຈະເປັນສີຂຽວ. ຖືກຈະແພງຂໍແດງໄວ້ກ່ອນເດ້. ແມ່ນ ສີແດງ. ນີ້ ສີນີ້ກໍງາມ. ຈະເປັນຂຽວຫົວເປັດ ຈະສີຂຽວ. ສີກໍມັນບໍ່ວຽດເນາະ. ນີ້ ອັນນີ້ກໍງາມ ຂຽວດຳເນາະ. ມັນເປັນສີຟ້າເນາະ. ດຽວຖາມທາງຜູ້ໃຫຍ່ເພິ່ນກ່ອນວ່າຊິເອົາສີໃດນະ. ພີ່ນ້ອງເອີຍເນາະ ພໍດີຖາມທາງຜູ້ໃຫຍ່ເພິ່ນອີກເນາະ ວ່າເອົາສີໃດເນາະ ວ່າຊັ້ນ. ສະຫຼຸບແລ້ວກໍມັນມີສີຟ້າເນາະ ຕັດດຳ ແລ້ວກໍສີແດງຕັດດຳ ແລ້ວກໍສີຂຽວເປັດເນາະ. ແນມເບິ່ງຄືຈັ່ງເຫັນຄັນດຽວນີ້ບໍ່? ແມ່ນບໍ່? ແມ່ນ ເພາະວ່ານີ້ຂາຍດີແຮງ. ເອີ ບໍ່ຄືໝູ່ນີ້ ເນາະ ໄປໃຫ້ມັນແລ້ວໂລດ ບໍ່ຄືໝູ່. ເອີ ເນາະ ເອີ ເອົາ ໂອເຄ ມີແຕ່ເອົາໂຕນີ້ ເບິ່ງເລກຢູ່ຫະ ເບິ່ງເລກຢູ່. ເພິ່ນອອກມາກ່ອນ. ຮະ? ເພິ່ນອອກມາກ່ອນ. ບໍ່ ເປີດເບາະກໍໄດ້ ເປີດເບາະໄດ້. ປຶບ ໄດ້ຫຍັງ? ປຶບ 90 ເດັກໜ້າ. 90 726 90 726 90 ເດັກໜ້າ ແມ່ນບໍ່? 90 ບໍ່? ອັນ ພໍຍັງເຫຼືອຄັນດຽວນີ້ບໍ່? ສີນີ້ນະ ເອີ ຍັງມີອີກບໍ່? ຈະເຫຼືອສີ ຫຼືວ່າຈະຢູ່ຝັ່ງນັ້ນ. ມີພຸ້ນບໍ່? ມີພຸ້ນອີກບໍ່? ແມ່ນໆ. ໄປໃສ ໄປເບິ່ງຕົວເລກມັນກ່ອນ ຍັງມີອີກ. ເພາະວ່າສີຂຽວນີ້ຂາຍດີແຮງຕອນນີ້. ຫາເລກງາມໆເນາະ. ເອີ ຢູ່ພີ້ທາງພີ້ ເຫຼືອສອງຄັນ ຄັນສີຂຽວ. ເຮີ້ຍ ຕົວນີ້ມັນຄືຢູ່ ສີຂຽວຂອງເປັດຈະເຫຼືອ ອໍ ຢູ່ໃນພີ້ ຄັນນີ້. ເອີ ເດ້ ມີ ມີໃຫ້ເລືອກ ຄືກັນແມ່ນບໍ່? ແມ່ນ. ອໍ ເບາະເດ້ເນາະ ເບາະ ເບິ່ງເດີ ເບິ່ງເດີ ເວຍ ເບິ່ງຢູ່ ເວຍ 98 ນີ້ 98 ແມວປ່າ. ຂ້ອຍວ່າເອົາຕົວແລກດີກວ່າ ຂ້ອຍວ່າ ເອີ 91 91 98 91. ໝາບໍ່? ຮະ? ເອົາດອກ ຈໍ ຮະ? ເອົາຕົວເລກນັ່ງນ້ຳຄັນ. ເອີ ໄປ ເພາະວ່າຕົວນັ້ນມັນເປັນຕົວເຮົາເລືອກຕົວແລກໂລດເນາະ. ເຢັນນະ. ໄປ ເອົາຄັນນັ້ນເດີ. ຕົວນີ້ລາຄາເທົ່າໃດຊະ? ຕົວນີ້ມັນເປັນ ຕົວນີ້ກໍຈະຢູ່ 28,000. ອໍ ຕົວນີ້ມັນເປັນມາເລ ມາເລຄືກັນ ແຕ່ວ່າຈະເປັນ 125 ຈະແພງກວ່າຕົວນັ້ນ. ແມ່ນ. ໄປ ມືສອງກໍມີເດ້ເນາະ. ເອີ ມືສອງກໍມີ. ແມ່ນ ຈະເປັນມືສອງ. ມືສອງ ແຕ່ວ່າເປັນອັນຂອງໄທ. ມືສອງຂອງໄທ ແຕ່ເປັນເວັບຮ້ອຍ ເວັບຮ້ອຍແບບລຸ້ນເກົ່າ. ລາຄານີ້ເລີ່ມຕົ້ນ ເລີ່ມຕົ້ນຢູ່ 39,000. 39. ຂະໜາດມືສອງຍັງ 39,000 ເດ້. 39. ເອີ ຂອງໄທເນາະ. ເອີ ແມ່ນໆ ເພາະວ່າລາຄາລົດຕົວນີ້ນະ ລາຄາມັນກະສູງຢູ່ແລ້ວເນາະ. ນີ້ປີຕ່ຳນີ້ ຕົວນີ້ປະມານປີ ກະ 23 ລົງມາ. ຕົວນີ້ເດ້. ແບບໃດເພິ່ນ ລົດອັນນີ້ນະ ແບບເພິ່ນເອົາມາເທີນໃໝ່ບໍ່ ຫຼືວ່າໃດໆ? ແມ່ນ ເພິ່ນຈະເອົາມາເທີນ ເທີນເອົາມືໜຶ່ງແບບລຸ້ນໃໝ່ນີ້. ອໍ ແລ້ວກະມີມາຂາຍເຂົ້າຮ້ານນຳ. ບໍ່ແລ້ວກະຕາມ ແມ່ນ ໜັງສືຄົບເລີຍ. ລູກຄ້າເພິ່ນຕ້ອງການແບບໃດນະ ບໍ່ແລ້ວກະເນາະ ຖືວ່າມີເນາະ. ບໍ່ ເລື່ອງເທີນ ສົມມຸດວ່າສະພາບຊ່ຳນີ້ນີ້ ເອົາເຂົ້າມາຂາຍສົ່ງຮ້ານນີ້ ປະມານໄດ້ລາຄາປະມານເທົ່າໃດ? ອັນນີ້ກະຕ້ອງເບິ່ງລົດກ່ອນ ເຊັກເບິ່ງລົດກ່ອນ ເພາະວ່າມັນຈະມີ ແຕ່ວ່າມີໂຕ 38,000 ນຳ ຈະເປັນລຸ້ນດຳນະ ຄືຈະເປັນລຸ້ນດຳ ລຸ້ນດິບ ລຸ້ນດຳແບບນີ້. ຖ້າເປັນລຸ້ນດິບກໍຈະຢູ່ 39,000 ນີ້. ໃຜມີລົດເກົ່າ ໂດຍ ຄັນໃໝ່ເອົາມາໂລດ. ແມ່ນ ເປັນຊົງເວັບນີ້ເຂົາຍັງຮັບຢູ່. ເທີນໂລດ. ໄປຊະ ມີແຕ່ເຮົາເອົາຄັນນີ້ແຫຼະເນາະ. ຕົວນີ້ວ່າເຮົາເບິ່ງກີ້ນີ້ບໍ່? ໄດ້. ຕົວນີ້ແຫຼະ ເອົາຕົວ ເນາະ ບັດທີນີ້ ເພິ່ນເອົາເລກນາກເນາະ. ອັນນີ້ ເພິ່ນມັກເລກນາກເດ້. ໂດຍ. ຊຸ່ມເຢັນມາກັນ. ເອົາຄັນນີ້. 21. ເປັນເງິນກີບ ຈ່າຍເປັນເງິນກີບ. ເງິນກີບເນາະ ດຽວ ໂດຍ. 14,280,000. ອໍ ໂດຍ ໂດຍ ໂດຍ. ເປັນລຸ້ນນີ້. 14 ລ້ານຖ້ວນກໍບໍ່ໄດ້ບໍ່ເນາະ ລົດບໍ່? ເນາະ ຖາມເພິ່ນເບິ່ງ ຖາມເພິ່ນເບິ່ງ. 14 ລ້ານຖ້ວນກໍໄດ້ ເບິ່ງ ກົມໆເນາະ. ຕໍ່ກັນຢູ່ນີ້ໄດ້ພີ່ນ້ອງ. ດຽວລອງຖາມເພິ່ນກ່ອນ. ຖາມເພິ່ນເບິ່ງກໍໄດ້. ສະຕິກເກີງາມນະ. ເພາະວ່າເຮົາຈະຈ່າຍເປັນເງິນກີບເລີຍນະພີ່ນ້ອງເນາະ. 9 ປີ 20 ສະຕິກເກີ. ງາມໆ ຕົວນີ້ແຫຼະງາມ ເພາະວ່າມັນເປັນຄວາມຮູ້ສຶກແລກ ແບບວ່າເຮົາຕັດສິນໃຈເອົາຕົວນີ້ຊີ້ນະ. ຮະ? ໄປທາງດຽວກັນຢູ່ບໍ່ນີ້? ໂອ້ຍ ມັນກໍວ່າມັນຊິບໍ່ໄປທາງດຽວກັນເນາະ. ຂ້ອຍຢ້ານໄປທາງຫຼັງຫັ້ນນະ. 14 ລ້ານກວ່າ. ໂອ້ ງາມເລີຍ. ມາເລ ໄມ້ຕົວໜຶ່ງຢູ່ລາວເນາະ. ໂດຍ ໄດ້ເດີລາຄານີ້. ໄດ້ບໍ່? ໄດ້. ໄດ້ເນາະ 14 ເນາະ. ແມ່ນ 14. 14 ລ້ານ. 14 ຕົວນັ້ນ 17. ເສຍເລີຍເນາະ. ໂດຍ ເອົາຄັນນີ້ແຫຼະພີ່ນ້ອງເອີຍເນາະ. ໂດຍ. ງາມແລ້ວ. ນ້ຳມັນເຕັມຖັງພ້ອມໄດ້ເດີ. ເອີ ໃຫ້ນູ່ນີ້ເອົາ ອອກມື້ນີ້ ແມ່ນ ແຖມຟຣີພັດລົມ. ແມ່ນບໍ່? ຈະມີໝວກ ເສື້ອ ແລ້ວກໍກະຕິກ ແຕ່ມື້ນີ້ຈະພິເສດ ຈະແຖມເປັນເສື້ອຮອນດ້າໃຫ້. ປົກກະຕິເຮົາຈະແຖມເສື້ອຍືດ ແຕ່ມື້ນີ້ໃຫ້ແບບເສື້ອຮອນດ້າເລີຍ. ໄດ້ບໍ່? ໂດຍ ເອົາ ພີ່ນ້ອງເອີຍ ໂອ້ ເນາະ ຄັກປານຫຍັງ. ດຽວໃຫ້ເພິ່ນເຊັກໃຫ້ກ່ອນເດີ. ໃຜເດ້ເປັນຜູ້ໂຊກດີເນາະ. ຢາກໄດ້ເດ້. ເຮົາກໍລຸ້ນຢູ່ແລ້ວເນາະ. ໂອ້ ອັນນີ້ຍັງຄັກພຸ້ນແມ. ດຽວອ້າຍເຊີນນັ່ງເລີຍເດີ. ໂດຍ ໂດຍ ແຕ່ວ່າຈ່າຍເງິນຊະກ່ອນບາດນີ້. ມື້ນີ້ຈະອອກເປັນຊື່ໃຜເນາະ? ມີແຕ່ແບບເກົ່າເດີ. ໃສ່ຊື່ຂ້ອຍໄວ້ຄືເກົ່າ. ແລ້ວເຮົາເອົາໄປມອບໃຫ້ເພິ່ນ ແລ້ວກໍໃຫ້ເພິ່ນມາ ມາເອກະສານແບບຄືວ່າເພິ່ນເຜີຍນີ້ເນາະ. ດຽວຂໍຖາມຊື່ໜ່ອຍເດີ. ບ່າວແສນ ບ່າວແສນກໍໄດ້. ອັນນີ້ບ້ານຈະໃສ່ເປັນບ້ານໃດ? ບ້ານບໍ່? ແມ່ນ. ແຕ່ວ່າ ບ້ານເມືອງແຂວງ ມີແຕ່ວ່າໃສ່ອັນນັ້ນກໍໄດ້ ບ້ານໂຄກ. ບ້ານໂຄກເນາະ. ບ້ານໂຄກໃຫຍ່ ເມືອງອຸທຸມພອນ ແຂວງສະຫວັນນະເຂດ. ເພາະວ່າເອົາຂໍ້ມູນຂອງເຮົາກ່ອນເນາະ. ແມ່ນໆ ແຫຼະ. ດຽວເພິ່ນຈະມາປ່ຽນ. ດຽວເອົາເບີໂທໄປເລີຍ. 966 526 98 ໂອເຄ. ເພາະວ່າມີແຕ່ເຮົາເຮັດໃບອັນນີ້ໄວ້ແລ້ວກະ ມື້ໃຫ້ເພິ່ນມາຕ່າງຫາກເນາະ. ແມ່ນ ແມ່ນ ໃຫ້ເພິ່ນມາເອົາສຳມະໂນຄົວມາບາດນີ້ນະ. ຈ່າຍເງິນເພິ່ນກ່ອນພີ່ນ້ອງເອີຍເນາະ. ມື້ເຮົາມາຖາມມື້ນັ້ນນະ 14 ລ້ານ 5 ແສນເນາະ. ແມ່ນ ແຕ່ມື້ນີ້ຈະຫຼຸດໃຫ້ ເພິ່ນຫຼຸດໃຫ້ພີ່ນ້ອງເອີຍເນາະ. 14 ລ້ານຖ້ວນ. ອັນນີ້ 10 ລ້ານພີ່ນ້ອງເອີຍເນາະ. 10 ລ້ານບໍ່? 10 ລ້ານ. ໜຶ່ງ ສອງ ສາມ ສີ່ 14 ລ້ານ ກໍຄັນວ່າເປັນເງິນບາດນີ້ ຈະຕົກຢູ່ເທົ່າໃດ? ຕົກຢູ່ 21 ພັນ. 21 ພັນບໍ່? ໂດຍ. ອໍ ເອົານ້ຳລູບິກໃຫ້ເອື້ອຍໜຶ່ງ. ບໍ່ມີຈ້ະ. ເອົ້າ ເງິນຕົວນີ້ບໍ່? ປີໄວ້ເດ້. ໜຶ່ງ ສອງ ສາມ ສີ່ 14 ລ້ານເນາະ. ອັນນີ້ຄືເກົ່າ ເຮົາຈະມີປະກັນໃຫ້ 18 ເດືອນ. ອໍ ປີປາຍ ແລ້ວກະປະກັນອາໄຫຼ່ 1 ເດືອນ ແລ້ວກະປະກັນເຊັກນີ້ 5 ປີ ຟຣີເລີຍ. ໂດຍ. 2 ເດືອນແມ່ນຈະໄດ້ເປັນປຶ້ມເຫຼືອງໄວສຸດ. ອໍ ຖ້າວ່າຊ້າສຸດແຫຼະ 3 ເດືອນ ແຕ່ຫຼັກໆກໍຄື 2 ເດືອນໄດ້. 2 ເດືອນ. ແມ່ນ. ດຽວຂໍນັບເງິນກ່ອນ. ໂດຍ ເພິ່ນເຊັກເບິ່ງເງິນກ່ອນເນາະ. 4 ລ້ານ. ຄົບໄປແລ້ວ. ຢາກຮູ້ເດ້ ຍັງວ່າໄດ້ເດ້ເນາະ. ຕ້ອງຫຼຸດທາງຢູທູບແລ້ວ. ອັນນີ້ຈະເປັນເບີໂທຮ້ານເດີ. ອໍ ເປັນເບີໂທ ເບີວັອດແອັບ. ໂດຍ ໂດຍ. ເຮົາຈະໄປເບິ່ງ ພີ່ນ້ອງ ເພິ່ນກຳລັງປະກອບເນາະ ເຊັກໃຫ້ຢູ່. ບໍ່ຢູ່ ບໍ່ຢູ່. ມີແຕ່ໃບນີ້ແຫຼະ ເພິ່ນເກັບໄວ້ແລ້ວເພິ່ນຖືມາ. ໂດຍ ມາເອົາປຶ້ມເຫຼືອງ ຫຼືວ່າຕອນຖືສຳມະໂນມາກໍໄດ້ ແລ້ວຖື ໂດຍ ມາ. ດຽວເອົາໄປມອບໃຫ້ເພິ່ນກ່ອນເນາະ. ແມ່ນ ເປັນໃບຊື້ຂາຍ. ໂດຍ ໂອເຄ ເອົາ ຖືວ່າແລ້ວເນາະ. ຂອງແຖມກັບຖ່າຍຮູບເດີ. ໂດຍ ໂດຍ ອຶບ ໄປເບິ່ງກ່ອນບາດນີ້. ເອົາອັນໄມ້ກ່ອນກໍໄດ້. ເອີຍ ໄປ ດຽວເຮົາໄປເບິ່ງເພິ່ນກ່ອນ ເພິ່ນປະກອບແລ້ວແລ້ວບໍ່ເນາະ? ເອີ ໄດ້ແລ້ວບໍ່? ໄດ້ແລ້ວບໍ່ວະ? ອໍ ໂຕ ເລັວມາກເນາະ. ມາກ ມາກ ຢາງມັນບໍ່? ມັນນີ້ ອໍ ຕູດໄປຕູດມາບໍ່? ອໍ ຄັກເນາະ ອັນນີ້ກະ ລຸ້ນນີ້ກະເນາະ ມາເລຕິ. ມາເລີຍ ມາເລີຍ ມາເລີຍ. ໂອ້ ເພິ່ນກຳລັງໃສ່ກ້ອນແບັດ. ເອີ ຫຸບຄັກແນ່ເລີຍ. ສະຕາເປັນຢ່າງດີເລີຍ. ໄປ ມີແຕ່ຖ້າອັນນັ້ນກ່ອນກໍໄດ້ ເພິ່ນຊິແລ້ວ. ໂອ້ ສຽງແໜ້ນຂະໜາດເນາະ ມັນກຳລັງອັນນັ້ນເດ້ ມັນໄຫຼໄປ ເອີ ແຕ່ຍັງບໍ່ໄດ້ມີນ້ຳມັນເລີຍເນາະ ມັນຂອງນ້ຳມັນເຄື່ອງເດ້ ເພິ່ນກໍໃສ່ໄວ້ເລີຍບໍ່? ຈະມີໃນໂຕແລ້ວ ມີແລ້ວເນາະ. ເອີ ພໍດີເຮົາ ແລ້ວເວລາເຮົາອັນ ຂີ່ໄປໄດ້ອາທິດໜຶ່ງ ຈະປ່ຽນອອກໂລດເນາະ ປະມານອາທິດໜຶ່ງ ເພາະວ່ານ້ຳມັນຈາກໂຮງງານມາໂລດເນາະ. ປ່ຽນດິນບໍ່? ຂອງຂ້ອຍເບິດສີ່ຕຸກແລ້ວ ເບິດສີ່ຕຸກເລີຍ. ໂອ້ ລາຍລໍ້ເພິ່ນກໍງາມເລີຍເນາະ ເປັນລາຍໃໝ່ເນາະ. ຢ່າວ່າເຂັມໄມ້ບໍ່ວຽດຫຼາຍ ບໍ່ ກ້າວໄປສູ່ເລກ 5 ແລ້ວຂ້ອຍນະ ເຈົ້າໃຊ້ເປັນເດ້ ແຕ່ວ່າ ບໍ່ແພງລົດເດ້ ແພງຢູ່ ຂ້ອຍກໍມັນຈຳເປັນເດ້. ເອົາເອີຍ ນີ້ກໍຄັນໜຶ່ງເດ້. ຮະ? ບໍ່ ນີ້ຂອງເພິ່ນຕົວນີ້. ໂອ້ ຈັບກຸນແຈອີກແລ້ວຂ້ອຍມື້ນີ້ ຈັບກຸນແຈອີກແລ້ວ. ໂອ້ ເນາະ ມື້ໃດຂ້ອຍຈະໄດ້ຈັບ ໃຫ້ຈັບເລື້ອຍຢູ່ແໝ ຈັບເລື້ອຍໆ ແຮງຄັກ. ບັດຜູ້ ຈັບໜັງສືແມ່ນຂ້ອຍວະ. ບໍ່ ຈັບລົດບໍ່? ເຖິງບໍ່ໄດ້ອັນໝູ່ຊິເຊີໄພເຮົານະ. ອ່ະ ຂ້ອຍມອບໃຫ້ເຈົ້າເດີ. ເຈົ້າແຫຼະຜູ້ໂຊກດີກໍໄດ້. ເຮົາຢາກເຊີໄພຢ່າງອື່ນນະ. ເຊີໄພຫຍັງ? ແບບພວກປະເພດປູນພວກຫຍັງຫັ້ນນະ. ເນາະ ແນວໃດກໍໄດ້ນະ. ບໍ່ໄດ້ແບບເກັ່ງໆ ໂຕເກັ່ງໆ ເລື່ອງໆນະ. ເວົ້າຫຍອກກັນ ເວົ້າຫຍອກກັນ ພີ່ນ້ອງເອີຍເນາະ. ໃຫ້ເພິ່ນເອົາເຄື່ອງມາກ່ອນ. ສຳຄັນເລີຍເນາະ ສຳຄັນເລີຍ. ໂອ້ ເອົາ ຂອງແຖມ ແຖມປີ້ກັນເນາະ. ເນາະ ຢູ່ທາງຫຼັງເລີຍກໍໄດ້ເດີ. ໂດຍ ມາ ເຈົ້າຖືກທາງຢູ່ບໍ່ນີ້ເນາະ? ມາເອົາໄວ້ກໍໄດ້ເນາະ. ເອົາໄວ້ຢູ່ ມາຖ່າຍກ່ອນກໍໄດ້. ໂດຍ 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 ຂອບໃຈ ຂອບໃຈ. ມີແຕ່ ເອົາໄປໃຫ້ທາງໃດເນາະ ອັນນີ້ນະ? ຍັງບອກບໍ່ໄດ້. ໄກຢູ່ ໄກຢູ່ ໄກເຕີບຢູ່. ໂອ້ ເຂດນີ້ເພິ່ນຊິຮູ້ໂຕກ່ອນນະ. ໄວລຸ້ນ ໄວລຸ້ນ ໄດ້ຊື້ມື້ນັ້ນນະ ຊື້ໃຫ້ ເອົາໃຫ້ເພິ່ນນີ້ເດ້ ເພິ່ນນະ. ເວັບໄທ ເອີຍ ບໍ່ແມ່ນ ເວັບໄອເນາະ ເວັບໄອພຸ້ນນະ. ໂດຍ ເອົາຂຶ້ນລົດເລີຍ. ໂດຍ ເບິ່ງ ຂ້ອຍຂີ່ເບິ່ງ ຂັບ ຂີ່ອອກໄປນອກເລີຍ. ບໍ່ແມ່ນເຮົາ ພຸ້ນແຫຼະ ຫິ້ວກະຕອກກະຕິກພຸ້ນແຫຼະ. ຫິ້ວກະຕອກກະຕິກເນາະ. ຊື້ມື້ນີ້ ແຖມປີ້ກັນນັອກກັບກະຕິກ. ເສື້ອພ້ອມ. ໂອ້ຍ ກ່ອນນີ້ ເດີ ເມືອກ່ອນເດີ. ປາໂທ້ ເອົາໝວກກັນນັອກ ໂຊກດີ ໂຊກດີ. ໂອ້ຍ ກະຈົນມີ ສຽງແໜ້ນຄັກອີ່ຫຼີເນາະ. ໂອ້ຍ ບໍ່ເປັນຫຍັງດອກ. ເຮັດຢູ່ກ່ອນເນາະເດີ. ມັນໄປກໍ່ລົດໃໝ່ແລ້ວອີກ ບໍ່ແຮງແລ້ວເນາະ. ໂຕຂີ່ໄປຮອດເຮືອນເຮົາເລີຍ ຈະເປັນຫຍັງນີ້ເນາະ. ໂດຍ ແຕ່ກະງາມ ງາມຄືກັນເນາະ. ງາມຄືກັນ ແຕ່ໄວ້ໃນ ໄວ້ໃນ ຮະ ເອົາ ຍັງຢູ່ ເດ້ ເອົາເຊືອກນັ້ນມາແທນຢູ່ນະ. ບັດເຈົ້າແກ້ເຈົ້າເຊັດໄວ້ເນາະ. ໄປ ໂອ້ ໂຕ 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 ຂ້ອຍຢາກອັນແກ້ໄປຊີ້ຊຸມື້ເດ້ຂ້ອຍ. ບໍ່ ໂອເຄ ໄປກ່ອນເນາະ. ເສື້ອໄວ້ຂ້າງໃນເລີຍ ເສື້ອ ມາ ມາ ກະຕິກມາ ແນມ ຕິກເອົາໄວ້ນີ້ກໍໄດ້ແຫຼະວະ ບໍ່ປິວດອກ. ໄວ້ນອກກໍໄດ້. ຄັນເກົ່າ ຄັນແຕ່ກ່ອນແຕ່ເກົ່າມັນຄືມິດຢູ່ນະ. ມິດ ມິດ. ເສື້ອກໍໄວ້ ໄດ້ເນາະ ກະຕິກ ໃຊ້ກະຕິກໄວ້ນອກກໍໄດ້. ຮຽບຮ້ອຍ ບັດນີ້ລໍລຸ້ນ ເປັນລົດຮຽບຮ້ອຍເນາະ. ວ່າຊິເປັນຂອງໃຜ. ໂອເຄ ໂອ້ ນ້ຳມັນມື້ນັ້ນແໜ້ນຄັກໄດ໋ ຕີງເລີຍເບາະ. ອໍ ຄັກອີ່ຫຼີ. ມັນຕ້ອງມີເຕັກນິກເດ້. ມັນບໍ່ເປັນກັນ ແມ່ນ ງານ ງານເດ້ເນາະ. ວ່າທາງເຮົາໄປນີ້ມັນກະເປັນຂຸມຫຼາຍຢູ່. ແມ່ນ. ເຈົ້າຈະເອົາຜູ້ນັ້ນຜູ້ນີ້ຈັ່ງດີ ກະແຈກະນຳມືແຮງແຫຼະ. ບໍ່ໄດ້ຈັກຫຍັງບໍ່ນີ້? ເອົາພີ່ ເອົາພີ່. ໂອ້ຍ ຢູ່ນຳມືຂ້ອຍບໍ່ໄດ້. ໃຫ້ຂ້ອຍຈັບເບິ່ງແດ່ ແລ້ວກະແຈນະ. ພໍເປັນພິທີບໍ່? ພໍໄດ້ບັດເປັນບຸນມືຂ້ອຍນະ. ຂ້ອຍນະ ໄດ້ຊື້ໄປໃຫ້ເພິ່ນ ຂ້ອຍກໍດີໃຈແລ້ວຂ້ອຍນະ. ແມ່ນຄວາມເຈົ້າໄດ໋. ເວົ້າກັນບໍ່ໄດ້ແມ່ນຫຍັງເດີ ເອົາອີ່ຫຼີແລ້ວ. ພໍມີສີສັນເນາະພີ່ນ້ອງເນາະ. ຄັນເຈົ້າໂລດໆໂລດກໍຄືວ່າຈັ່ງໃດຈັ່ງໜຶ່ງເນາະ. ເສື້ອນັ້ນ ເສື້ອນັ້ນ ງາມນີ້ ງາມເນາະ. ແລ້ວຂ້ອຍເອົາສົ້ງເອົາເສື້ອໄປກໍໄດ້ເນາະ. ໂອ້ ຂ້ອຍນະ ເອົາບໍ່ໄດ້ອີກບໍ່? ເຈົ້າຂອງເພິ່ນຂັບລົດຕາກແດດຄືກັນ ເຈົ້າຊິເອົາບໍ່ໄດ້ ບໍ່ໄດ້. ເອົາເນາະ ບໍ່ໄດ້ດອກ ເຈົ້າກໍເອົາເສື້ອຈະໄປຫຍັງເອົາ. ອ່ະ ໄປນາຍຈອຍມັນຕົກເດ້. ຕົກນີ້ ໂອ້ ຮຽບຮ້ອຍໂລດລະ. ເວົ້າຫຍອກກັນເດີພີ່ນ້ອງເນາະ. ບໍ່ໄດ້ຍິ້ມໃສ່ຫົວເນາະ. ໄປ ບາດນີ້ມີແຕ່ວ່າໃຫ້ເພິ່ນມັດ ແລ້ວກະທາງເຮົາກະຊິແກ່ໄປບາດນີ້ເນາະ ລຸ້ນເບິ່ງໃນມື້ນີ້ແຫຼະພີ່ນ້ອງເອີຍເນາະ ກະຊິບໍ່ໄດ້ເອົາໄວ້ດົນຄືຂອງວ່າບຸນເຜີຍພຸ້ນດອກເນາະ. ອັນນັ້ນເປັນອາທິດນັ້ນນະ ເກົ້າມື້ເນາະ ຊື້ແຕ່ວັນທີ 31 ເທົ່າວັນທີ 9 ເນາະ. ເຜີຍວ່າຈະເຫັນແທັກຊີນ້ຳຕາຕົກໃນກັບບາດໄດ້ເຫລອ? ໄປລຸ້ນເບິ່ງເດີພີ່ນ້ອງເດີເນາະ ກະຕິດຕາມເບິ່ງ ເຮົາກະຈະເອົາໄປສົ່ງມອບມື້ນີ້ແຫຼະ ກຸນແຈເນາະ. ເອົາ ຜິດພາດປະການໃດ ຂໍໂທດຂໍອະໄພຫຼາຍໆ ພີ່ນ້ອງ. ສຳລັບມື້ນີ້ລ່ຳລາໄປກ່ອນ ຢູ່ດີມີແຮງເບິດສູ່ຜູ້ສູ່ຄົນ ພີ່ນ້ອງເອີຍເນາະ. ໂອ້ ຍາກຄັກເນາະ. ຫາດຶງໜວດມັນ. ເອົາ ສະບາຍດີເດີ ສະບາຍດີ. ສະບາຍດີ.